ໂອ້ຍ ເປັນຈັ່ງໃດລະ? ໄຫວຢູ່ບໍ່? ສະບາຍດີ ສະບາຍດີ. ບໍ່ໄປສັກຢານຳນ້ອງຊາດາພຸ້ນກີ້ນີ້. ບໍ່ໄດ້ໄປ. ນ້ອງຊາດາຍັງໄປສັກຢາແຫຼະ ກັບທາງແມ່ເພິ່ນກີ້ນີ້. ໄຂ້ແດ່ລະຫົວ ຫຼືວ່າເປັນໄຂ້? ໄຂ້ແດ່ ໃຫ້ມັນກິນຢາ ໄຂ້ແດ່. ກິນຢາແມ່ນບໍ່? ໂດຍ. ບໍ່ໄດ້ສັກບໍ່? ບໍ່ໄດ້ສັກ. ບໍ່ໄດ້ສັກຈັກເທື່ອຕິ? ໂດຍ. ສັກນຳແດ່ມັນຈັ່ງລົງໄວເນາະ. ໂດຍ. ຈັກມື້ ລວມໆ ຈັກມື້ແລ້ວນີ້ ຊ່າງເຮົານີ້? ສອງມື້ນີ້ ສອງມື້ນີ້. ມື້ຊືນນີ້ລາວມາບໍ່ ມື້ຊືນ? ສາມ. ສາມເດ້. ສາມມື້ນີ້. ສາມ ສາມມື້ນີ້ພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ບອກໄວ້ວ່າເປັນແນວໃດ. ເພິ່ນກໍບໍ່ໄດ້ໂທບອກວ່າໄປຫັ້ນໄປນີ້ ເພິ່ນກໍບໍ່ໄດ້ບອກ. ເປັນຫຍັງເນາະ ພີ່ນ້ອງເອີຍເນາະ. ງຽບ ງຽບກິບເລີຍນະເນາະ. ໂດຍ. ສາເຫດຍ້ອນຫຍັງເດ້ ຊ່າງພຸດເອີຍເນາະ. ຕອບດ້ວຍ ຕອບດ້ວຍເນາະ. ໄດ້ຍິນໄດ້ເຫັນຄລິບຢູ່ບໍ່ເນາະ FC ຖາມຫາ. ໂດຍ. ທີມງານຖາມເຖິງ. ຄັນບໍ່ມາອີກມື້ນີ້ກໍເປັນສີ່ ສີ່ເນາະ. ໂດຍ. ລອງຟັງເບິ່ງເດີເນາະ ບໍ່ຟ້າວປາກ ບໍ່ຟ້າວປາກຟ້າວໂທ ພີ່ນ້ອງເອີຍ ເບິ່ງກ່ອນ. ເພິ່ນຊິຫຶງປະມານຈັກມື້. ພີ່ນ້ອງເອີຍ ເບິ່ງມື້ນີ້ກໍໄດ້ເນາະ. ໄປເວົ້າໄປຈາ ໄປລົບກວນນ້ອງເພິ່ນກ່ອນເນາະ ເປັນໄຂ້ເປັນໜາວ ໄປຖາມໄຖ່ກ່ອນເນາະ. ນອນຫົ່ມຜ້າຢູ່ບໍ່ຈັກນ້ອງດາວເນາະ ພີ່ນ້ອງເອີຍ. ເຮີ້ຍເນາະ ມີແຕ່ຄົນເປັນໄຂ້ເປັນໜາວ. ດີເຊົາແລ້ວບໍ່ ຫຼືວ່າຈັ່ງໃດ ລຸກໄວບໍ່ເນາະ. ໄປຊັ້ນ FC ທຸກໆທ່ານ ມື້ນີ້ກໍໄດ້ເນາະ. ໂອ້ຍ ເຮືອນງາມ ເຮືອນງາມເນາະ ກໍໄດ້ເຮືອນງາມ ພີ່ນ້ອງເອີຍເນາະ. ຊິແລ້ວບຸນວາສະໜາຂອງນ້ອງເພິ່ນເນາະ ໄດ້ເຮືອນຈົບເຮືອນງາມ. ຊິໄດ້ນີ້ເນາະ ປະຕູເພິ່ນກໍໄດ້. ໂອ້ຍ ປະຕູເພິ່ນກໍມ່ອນຄັບເນາະ. ມາເບິ່ງນຳກັນພີ່ນ້ອງເອີຍເນາະ. ຫຼາຍມື້ເດ້ເນາະ ຫຼາຍມື້ແລ້ວເຮືອນນ້ອງດາວເພິ່ນເນາະ. ຊ່າງພຸດເປັນຈັ່ງໃດ ເຫັນທາງບ່າວວຽງປະກາດຕາມຫາຢູ່ເດ້ພີ່ນ້ອງເອີຍເນາະ. ຄາວຽກຄາງານຫຍັງເນາະ ເນາະ ຫຼືວ່າຈັ່ງໃດ ໃນເລື່ອງຂອງທາງຊ່າງພຸດເຮົາພີ່ນ້ອງເອີຍ ກັບຜູ້ຊ່ວຍເນາະ. ເປັນຈັ່ງໃດ ໃນເລື່ອງວຽກການງານ ເຄື່ອນໄຫວໄປຢູ່ບໍ່ ຫຼືວ່າເນາະ. ນີ້ເດ້ພີ່ນ້ອງເອີຍເນາະ ຈະເປັນທາງ ອັນນ່າ ແທ່ງນ້ຳເນາະ 1000 ເນາະ 1000 ລິດພີ່ນ້ອງເອີຍ. ສວຍງາມ ສວຍງາມ. ຢູ່ບໍ່ນ້ອງດາວ ໄຫວບໍ່? ເປັນໄຂ້ເປັນໜາວໄຫວຢູ່ບໍ່ເນາະ? ມາເບິ່ງພີ່ນ້ອງເອີຍນີ້ ສຸຂະພາບຮ່າງກາຍ ເຮືອນຊານລານແປ້ນ. ອັນນີ້ກໍຍັງບໍ່ໄດ້ແກະ ບໍ່ໄດ້ງັດອອກນະ. ອັນນີ້ກໍເລີຍວ່າ ເອົ້າ ຊິອັບເດດໃຫ້ກັບ FC ໄດ້ເບິ່ງກ່ອນເນາະ. ໄດ້ ເຮັດແລ້ວລະບໍ່? ຜູ້ຊ່ວຍ ງຽບກິບ ເປັນຈັ່ງໃດເນາະ? ຄາວຽກຄາງານລະບໍ່ ຫຼືວ່າຈັ່ງໃດເນາະ? ເຈົ້າຕາມຫາລາວຢູ່ບໍ່? ອໍ ເພິ່ນບໍ່ມາແລ້ວກໍຢ່າໄດ້ຖາມເບິ່ງເດີ ເຫັນເຈົ້າເຂົ້າໄປຫັ້ນ. ນ້ອງດາວເປັນຈັ່ງໃດ ບໍ່ໄຫວແຮງແລ້ວບໍ່ນ້ອງດາວເນາະ? ດີຢູ່ໃນເຮືອນເນາະ. ເຫັນບໍ່? ບໍ່ເຫັນແລ້ວ. ເອົາ ສະບາຍດີ ສະບາຍດີ ສະບາຍດີ. ຕໍ່ເຂົ້າຫ້ອງນ້ຳເນາະ. ຄັບເດີ ຕັດກ່ອນ ເອົາປາໄດ້ກໍຕັດອອກເລີຍ ເນາະ. ເບິ່ງເດ້ ເອົາມືເດ້ ນອນ. ແລ້ວ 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 ເກັບໄວ້ເຮັດບັ້ງໄຟນ້ອຍປີໜ້າເດີນ້ອງຈ້ອຍເນາະ. ໄວ້ໃຊ້ບັດອັນເຮົາຍັງຊິຕໍ່ ສົມມຸດວ່າໄດ້ແທ່ງໄດ້ຫຍັງເດ້. ໂອ້ ມັນຍັງໄດ້ໃຊ້ຫຼາຍຢ່າງເດ້. ໄຟນ້ອຍ ໄຟນ້ອຍຄັກເດ້ເນາະ. ສຽບ ສຽບ ສຽບຕົວໃດ? ສຽບໄດ້ບໍ່ເນາະ? ບໍ່ລົມບໍ່ນະ? ບໍ່ລົມ. ໂອ້ ຄັກປານຫຍັງບາດນີ້ເນາະ. ແລ້ວຍັງປູນອັນ ເປີດໂລດເນາະ. ທາງໃນບໍ່ບາດນີ້? ແນ່ນອນ. ຕອນນີ້ກ່ອນ ຕອນເຈົ້າເຂົ້າໄປກ່ອນ. ຜ້າຂາວໆເດ້ຕົວນີ້ເນາະ. ແມ່ນໆ ໄປ ບໍ່ວ່າຊິວ່າຖາມວ່າທາກາວນະ. ທາກາວ ຢາກໃຫ້ທາໄດ້ບໍ່ເນາະ? ວ່າທາແລ້ວຄືວ່າ ບໍ່ທາມັນດຸດເດ້. ດຸດເດ້ຕິ? ຄືວ່າທາແລ້ວແລ້ວ. ໂອ້ ມັນງອ ງອກປຶ້ງງອກປີ ມີແບບມັນຫຼັນເດ້ບັດ. ປູກເນາະ. ສະເພາະອັນນ່າ ໄດຫ້ອງນ້ຳໃສ່ນີ້ເລີຍນີ້ເນາະ. ແມ່ນ ໄດເຂົ້າມາເຂົ້ານີ້ເລີຍ. ສົມມຸດວ່າໄດ້ແທ່ງໄດ້ຫຍັງກໍເຮົາກໍຊິເອົາອອກຈາກຕົວໄດແຫຼະ ຈັ່ງຕໍ່ເຂົ້າແທ່ງໃໝ່. ວ່າຕອນນີ້ເຮົາຍັງບໍ່ໄດ້ເດ້ ມີແຕ່ວ່າເປີດມານີ້ເດີ ບໍ່ໄດ້ລາດສາຍຢາງ ກໍທາໃນເຮືອນຄືເກົ່າ. ແມ່ນຢູ່ແຫຼະ. ໄດ້ຢູ່ດອກ ໄດ້ຢູ່ດອກ ໄປຕັດທາງໃນພຸ້ນ ມັນບໍ່ສັ້ນບໍ່ດົງ ພໍດີບໍ່? ພໍດີ. ເຊາະທາງນັ້ນແລ້ວກໍງໍລົງ ງໍລົງໃສ່ທາງນ້ຳ ພໍດີ ພໍດີ. ມັນບໍ່ໄດ້ໜາປານໃດ. ພໍຊິ ພໍທໍ່ຊິເລີຍ ລົງພອກລົງໃສ່ທາງນ້ຳອີກ. ແມ່ນໆ ໃສ່ວາວເດ້ ໃສ່ວາວຢູ່ຕອນກາງ ໃສ່ອັນ ຢູ່ອັນນັ້ນແຫຼະ. ໃສ່ວາວອັດເປີດນັ້ນບໍ່ ຫຼືວ່າຈັ່ງໃດ? ແມ່ນ ຕິດເປີດເດ້. ເວລາເຮົາໃສ່ເສັ້ນ ໃສ່ແທ່ງນ້ຳ ເຮົາບອກວ່າແທ່ງນ້ຳແດ່ ແລ້ວກໍເປັ່ງອອກນອກແດ່ນະ. ສົມມຸດວ່າເຮົາຊິໃສ່ໃນໂຕນັ້ນກໍເຮັດວາວປິດວາວເປີດຫຼາຍ ຫຼາຍວາວ ຢ້ານແຕ່ນ້ອງຈ້ອຍບໍ່ຈັກວ່າເປີດໄປໂຕນັ້ນໂຕນີ້ແລ້ວບາດ. ຈັກແລ້ວບາດນີ້ຕິ. ບໍ່ແຮງແລ້ວເນາະ ເປີດໄປພຸ້ນ ເບີ 2 ເປີດໄປພີ້ແລ້ວບັດນີ້ ເອົາເລກ 1 ເລກ 2 ອັນນັ້ນລຸງແກ້ວຂຽນໃສ່ ໄດ້ຊະ. ອັດເບິດທັງສອງ ໄດທັງລຸ່ມ ຫຼຸດເນາະ. ແມ່ນ ບໍ່ແຮງແລ້ວ. ຮຽບຮ້ອຍບັດນີ້ພີ່ນ້ອງເອີຍເນາະ ຄັກປານຫຍັງ. ປູນຈິກ ປູນຈິກໃສ່ມັນເນາະ. ມັນຈິກ ຂ້ອຍຊິຢາກໄປຕໍ່ທາງໃນກ່ອນ ບໍ່ໄດ້ຕ້ອງ ເນາະ. ເອົາບໍ່ໃສ່ໄຟບໍ່? ໄປຊັ້ນພີ່ນ້ອງເອີຍ ຄືຊິແນວນີ້ແຫຼະ ມາຢູ່ທີ່ທາງນ້ອງດາວເພິ່ນເດີພີ່ນ້ອງເດີເນາະ. ກະຊິເປັນແນວນີ້ແຫຼະ ມື້ນີ້ກໍໄດ້ ຮູ້ສຶກວ່າ ໂອ້ຍ ຜູ້ໃດກໍໄດ້ ຜູ້ໃດກໍເປັນພີ່ນ້ອງເອີຍເນາະ. ນ້ອງເພິ່ນກໍເປັນ ເປັນຈັ່ງໃດລະເນາະ? ດີເຊົາຢູ່ບໍ່? ໄຄແລ້ວບໍ່ນ້ອງດາວ? ດີແລ້ວບໍ່? ເລື່ອງເຮືອນຊານລານແປ້ນເນາະ ຖືວ່າຍັງເດີພີ່ນ້ອງເນາະ ຍັງບໍ່ທັນໄດ້ສຳເລັດເທື່ອ ໃນເລື່ອງອັນນີ້ແຫຼະ. ເຫັນທາງບ່າວວຽງເພິ່ນບອກວ່າ ຈະເປັນໃນເລື່ອງຂອງທາງແທ່ງນ້ຳເນາະ ແທ່ງນ້ຳແດ່ ຕົວນີ້ຄືທາງຊ່າງພຸດເພິ່ນຊິຮັບເຮັດເນາະ ແລ້ວກໍຈະເປັນໃນເລື່ອງຂອງທາງເຮືອນຄົວແດ່ ຄືຊິຍັງຫຼາຍເຕີບຢູ່ດອກ ຄືຊິຍັງເຫິງເຕີບ ຍັງຫຼາຍຢ່າງຢູ່ ແຕ່ວ່າບໍ່ຮູ້ສາເຫດວ່າເປັນຈັ່ງໃດເນາະ. ທາງຊ່າງພຸດກັບທາງຜູ້ຊ່ວຍ ເປັນແນວໃດວ່າຊັ້ນຫັ້ນນະພີ່ນ້ອງເອີຍ. ໄຄແນ່ບໍ່ນ້ອງດາວ? ໄຫວຢູ່ບໍ່? ໄອກະຮອກກະແຮກຢູ່ພີ່ນ້ອງເອີຍເນາະ ນ້ອງເພິ່ນກໍໄດ້ ເປັນໄຂ້ເປັນໜາວ. ນອນໄດ້ເບິ່ງນີ້ເນາະ. ໄຫວຢູ່ບໍ່ລະ? ເບິ່ງສະພາບການພີ່ນ້ອງເອີຍ ເນາະ. ນີ້ແຫຼະ ຄວາມເຈັບຄວາມເປັນເນາະ ພະຍາດໂລຄາເຮົານີ້ແຫຼະພີ່ນ້ອງເອີຍ ມັນ ໂອ້ຍ ເປັນຈັ່ງໃດລະ? ໄຫວຢູ່ບໍ່? ສະບາຍດີ ສະບາຍດີ. ບໍ່ໄປສັກຢານຳນ້ອງຊາດາພຸ້ນກີ້ນີ້? ບໍ່ໄດ້ໄປ. ນ້ອງຊາດາຍັງໄປສັກຢາແຫຼະ ກັບທາງແມ່ເພິ່ນກີ້ນີ້. ໄຂ້ແດ່ລະຫົວ ຫຼືວ່າເປັນໄຂ້? ໄຂ້ແດ່ ມັນກິນຢາ ບໍ່ໄຂ້ແດ່. ກິນຢາແມ່ນບໍ່? ໂດຍ. ບໍ່ໄດ້ສັກບໍ່? ບໍ່ໄດ້ສັກ. ບໍ່ໄດ້ສັກຈັກເທື່ອຕິ? ໂດຍ. ສັກນຳແດ່ ມັນຈັ່ງລົງໄວເນາະ. ໂດຍ. ຕະຈູດຕະເຢດຢູ່ເດ້ພີ່ນ້ອງເອີຍເນາະ ມັນເປັນໄຂ້ເປັນໜາວ. ນ້ອງຊາດາເພິ່ນໄປສັກຢາພຸ້ນກີ້ນີ້ກໍໄດ້ ມັນອາການບໍ່ໄຫວທາງນ້ອງເພິ່ນກໍໄດ້ ເປັນຫວັດເປັນໄອແດ່. ແມ່ນ. ແຕ່ວ່າໄຂ້ບໍ່ໄດ້ເປັນບໍ່? ບໍ່ ເປັນຫວັດຊື່ ເປັນຫວັດຊື່ໆ ແມ່ນບໍ່? ໄອເນາະ. ໂດຍ. ຈັກມື້ ລວມໆ ຈັກມື້ແລ້ວນີ້ ຊ່າງເຮົານີ້? ສອງມື້ນີ້ ສອງມື້ນີ້. ມື້ຊືນນີ້ລາວມາບໍ່ ມື້ຊືນ? ສາມ. ສາມເດ້. ສາມມື້ນີ້. ສາມ ສາມມື້ນີ້ພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ບອກໄວ້ວ່າເປັນແນວໃດ. ເພິ່ນກໍບໍ່ໄດ້ໂທບອກວ່າໄປຫັ້ນໄປນີ້ ເພິ່ນກໍບໍ່ໄດ້ບອກ. ເປັນຫຍັງເນາະ ພີ່ນ້ອງເອີຍເນາະ ງຽບ ງຽບກິບເລີຍນະເນາະ. ໂດຍ. ສາເຫດຍ້ອນຫຍັງເດ້ ຊ່າງພຸດເອີຍເນາະ ຕອບດ້ວຍ ຕອບດ້ວຍເນາະ ໄດ້ຍິນໄດ້ເຫັນຄລິບຢູ່ບໍ່ເນາະ FC ຖາມຫາ. ໂດຍ. ທີມງານຖາມເຖິງ. ຄັນບໍ່ມາອີກມື້ອື່ນກໍເປັນສີ່ ສີ່ເນາະ. ໂດຍ. ລອງຟັງເບິ່ງເດີເນາະ ບໍ່ຟ້າວປາກ ບໍ່ຟ້າວປາກຟ້າວໂທ ພີ່ນ້ອງເອີຍ ເບິ່ງກ່ອນ ເພິ່ນຊິຫຶງປະມານຈັກມື້ ຫຼືວ່າເປັນໄຂ້ເປັນໜາວບໍ່ເນາະ ເປັນໄຂ້ເປັນໜາວ ມາບ້ານມາຊ່ອງບໍ່ໄດ້ ໂທລະສັບເບິດແບັດ. ທາງເຮືອນເພິ່ນກໍບໍ່ໄດ້ເຮັດ. ແມ່ນບໍ່? ແມ່ນ. ນັ້ນແຫຼະຈັ່ງວ່າ ໂອ້ຍເນາະ ຄາວຽກຄາງານຫຍັງບໍ່ນະ ເປັນໄຂ້ເປັນໜາວ ບໍ່ສະບາຍບໍ່ ຫຼືວ່າຈັ່ງໃດ? ຊຸມື້ນີ້ຄົນແຮ່ງເປັນໄຂ້ເປັນໜາວຢູ່ຫັ້ນນະ. ແມ່ນ. ໂຢ ແບບບໍ່ຮູ້ສາເຫດແບບນີ້ກໍຊິງົງໆຄືກັນຫັ້ນແຫຼະເນາະ. ໂດຍ. ຈັກຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍ ໃນເລື່ອງຂອງທາງເຮືອນຄົວນີ້ເນາະ ມັນກໍບໍ່ໄດ້ກວ້າງ ມັນບໍ່ໄດ້ໃຫຍ່. ແມ່ນ. ແຕ່ກໍມັນກໍນັ້ນແລ້ວແຫຼະບາດນີ້ແຫຼະເນາະ ຈັກໜ້ອຍກໍກາຍເປັນໃຫຍ່ແລ້ວບາດນີ້. ໂດຍ. ມັນນານແລ້ວ ແຕ່ແທ້ງນ້ຳ ແທ້ງນ້ຳນຳອີກແດ່ເນາະ ເພິ່ນເຮັດນະ. ໂດຍ. ໃນເລື່ອງເສົານີ້ເວົ້າຢູ່ບໍ່ວ່າຊິເອົາປະມານຈັກແມັດ? ບໍ່ຮູ້ທາງບ່າວວຽງເພິ່ນ. ບໍ່ຮູ້ວ່າ ບ່າວວຽງເອົາເງິນໃຫ້ເພິ່ນ ໄປຈ່າຍຄ່າເສົາ. ອໍ ຈ່າຍຄ່າເສົາກ່ອນບໍ່? ໂດຍ. ເພາະວ່າເພິ່ນມີກຳລັງໃຈເນາະ. ໂດຍ. ໃຫ້ເບິດເລີຍບໍ່? ແມ່ນ ໃຫ້ເບິດເລີຍ. ພີ່ນ້ອງເອີຍເນາະ ມີແຕ່ໃຫ້ເພິ່ນ ລໍເພິ່ນຫັ້ນແຫຼະຊັ້ນເນາະ. ໂດຍ. ເງິນຄ່າເສົາເຮົາກໍຈ່າຍໄປແລ້ວເດ້ພີ່ນ້ອງເອີຍເນາະ ສີ່ຕົ້ນເນາະ ແມ່ນບໍ່? ແມ່ນ ສີ່ຕົ້ນ. ອໍ ໃຫຍ່ເຕີບບໍ່? ກໍບອກເພິ່ນໃຫ້ເອົາໃຫຍ່ເຕີບ ບອກເພິ່ນ. ໂອ້ເນາະ ໄມ້ນີ້ເພິ່ນຊິໄປຫາຕັດຕາມປ່າຕາມດົງເພິ່ນຫັ້ນແຫຼະເນາະ. ແມ່ນ. ຕັດຕາມປ່າຕາມດົງ ເພາະໃຄຢູ່ດອກເພິ່ນມີດົງເດ້ ແຖວນັ້ນວ່າຊັ້ນ ໄປປ່າໄປດົງ ຊິມີໄມ້ມີຕອກຫຼາຍຢູ່ດອກພີ່ນ້ອງເອີຍ ເນາະ. ແລ້ວຈັ່ງວ່າ ໂອ້ຍ ວ່າຊັ້ນ ເຫິງເຕີບເດ້ບ້ານນ້ອງດາວນີ້ເນາະ. ຍັງບໍ່ທັນແລ້ວ. ລົມກໍລົມ ຄືຊິໄດ້ນີ້ເນາະ ນ້ອງເພິ່ນກໍເອົາມາຈຸ ມາຈຸອັນນີ້ກ່ອນ ໃນເລື່ອງຂອງທາງໜຶ້ງເຂົ້າໜຶ້ງນ້ຳເນາະ ໜຶ້ງເຂົ້າໜຶ້ງນ້ຳ ເຮັດຕົວນີ້ກ່ອນພີ່ນ້ອງເອີຍ. ຖາມຊ່າງເພິ່ນມາເຮັດວ່າຊັ້ນ. ຍັງຢູ່ໃນເລື່ອງຂອງການລໍຖ້າຊ່າງຢູ່ພີ່ນ້ອງເອີຍເນາະ. ໄປທາງໃດເດ້ ໄປທາງໃດເດ້ ຄິດນຳໆຢູ່. ມາມື້ນີ້ກໍບໍ່ພໍ້ ມາມື້ວານນີ້ກໍບໍ່ພໍ້ເນາະ ມື້ຊືນນີ້ກໍບໍ່ໄດ້ມາວ່າຊັ້ນ ມັນກໍເລີຍ ເອົາ ຄິດໄປຫຼາຍແນວແດ່ຫັ້ນແຫຼ້ວ ໄປເຮັດວຽກທາງອື່ນບໍ່ ຫຼືບໍ່ສະບາຍເນາະ. ໂດຍ ແລ້ວບໍ່ສະບາຍກໍພໍໂທບອກນີ້ ພໍຊິບໍ່ຄິດຮອດເນາະ. ໂດຍ ພໍຊິບໍ່ໄດ້ອັນນ່າ ຄອງແດ່. ອັນນີ້ຍັງບໍ່ມີໃຜມາເລີຍ ລູກເຕົ້າ ບໍ່ຊັ້ນເພິ່ນກໍບໍ່ຈັກ. ແມ່ນ ບໍ່ເຫັນມາ. ເອົາແລ້ວເນາະ ຊ່າງໂພດ ໂຕນງານບໍ່ຊ່າງໂພດເນາະ ເວົ້າກ່ອນ ເວົ້າຫຍອກລາວກ່ອນພີ່ນ້ອງເອີຍ ໜີງານບໍ່ຊ່າງໂພດນີ້ຊິດອກ. ເອີຍເນາະ ເບິ່ງໄປຊະພີ່ນ້ອງເອີຍ ວ່າຊິປະມານຈັກມື້ເນາະ ລອງເບິ່ງ ຄັນວ່າເພິ່ນຢາກໂທ ເພິ່ນກໍຄືຊິໂທມາຕັ້ງແຕ່ເຫິງແລ້ວລະເນາະ ແມ່ນບໍ່? ໂດຍ. ມີແຕ່ຟັງເບິ່ງພີ່ນ້ອງເອີຍເນາະ ວ່າຊິປະມານຈັກມື້ເນາະ ເຮົາເອງກໍຊິບໍ່ພໍ້ໂທນະ ກໍ ໂດຍ. ຄັນເພິ່ນຈຳເປັນອີ່ຫຼີ ເພິ່ນກໍຄືຊິໂທມາບອກເນາະ. ໂດຍ. ກໍຕ້ອງຟັງເບິ່ງເດີພີ່ນ້ອງເດີ ຟັງໄປ ຟັງໄປເນາະ. ນີ້ແຫຼະ ໃນເລື່ອງສີເຮົາທາຄັກເບິດແລ້ວເນາະ ແມ່ນບໍ່? ໂດຍ ແລ້ວເບິດແລ້ວ. ທາຄັກເບິດໄດ໋ພີ່ນ້ອງເອີຍເນາະ ຫາເລື່ອງສີ ເລື່ອງເຮືອນເລື່ອງຊານນີ້ກໍໄດ້ ຍັງແຕ່ ຄືເຮົາແນ່ແຫຼະ ໂຕນີ້ກັບຕັ້ງວົງກົບແດ່ ແລ້ວກໍໂບກສາບ ໂບກສາບນຳແດ່ ຊິເຮັດເປັນຫ້ອງໄດ້ບາດນີ້ໄດ໋ເນາະ. ໂດຍ. ລໍເບິ່ງຊົມນຳກັນເດີພີ່ນ້ອງເດີເນາະ ຊິເປັນຈັ່ງໃດກໍໄດ້. ລົມວອຍໆ ພີ່ນ້ອງເອີຍເນາະ ມັນໜາວມັນເຢັນແບບນີ້. ຮູ້ສຶກ ເຮັດລົມມື້ນີ້. ຊິໄດ້ນີ້ ປານນັ້ນບໍ່ໃຫ້ຄົນເປັນຫວັດເປັນໄອ ເປັນໄຂ້ເປັນໜາວເນາະ. ໂດຍ. ອາກາດເຮົາຈັກໜ້ອຍມັນຮ້ອນນີ້ເນາະ ຮ້ອນກໍຮ້ອນ ຮ້ອນ ໜາວກໍໜາວ ໜາວ ລົມເດ້ບາດນີ້ເນາະ. ໂດຍ. ລົມກໍຄືວ່າລົມອີ່ຫຼີພີ່ນ້ອງເອີຍ ບາດນີ້ມັນຈຶ່ງວ່າ ໂອ້ຍເນາະ ວ່າອີ່ຫຍັງເດວ່າຊັ້ນນະ ຮ່າງກາຍເຮົາກໍເລີຍມັນອອກແຮກ ໂດຍ ຮັບບໍ່ໄຫວເນາະ ເນາະ. ມີແຕ່ມາອັບເດດໃຫ້ກັບ FC ເບິ່ງດອກ ເພາະວ່າເຫັນມື້ວານນີ້ບໍ່ສະບາຍ ກໍເລີຍມາຖາມເບິ່ງຖາມໄຖ່ອາການກ່ອນ ໄຄແດ່ແຫຼະ. ໂດຍ ຄືວ່າໄຄຂຶ້ນກວ່າວານ. ໄຄກວ່າມື້ວານນີ້ແຫຼະ. ໂດຍ. ດີແລ້ວ ດີແລ້ວເນາະ ແຕ່ວ່າພັກຜ່ອນຫັ້ນແຫຼະ ໃຫ້ມັນພຽງພໍ. ໂດຍ. ຖ້າຊ່າງມາເຮົາຈຶ່ງວ່າ ມີຫຍັງເຮົາຈັບຊ່ອຍໄດ້ກໍຈຶ່ງຈັບໄປເນາະ. ໂດຍ. ຕອນນີ້ຊ່າງເພິ່ນຍັງບໍ່ທັນມາ ເຮົາກໍເລີຍວ່າ ເອົາ ເບິ່ງໄປຊີ້ແຫຼະພີ່ນ້ອງເອີຍເນາະ ລໍໃຫ້ທາງຊ່າງເພິ່ນມາກ່ອນ ວ່າຊິເຮັດຈັ່ງໃດຕໍ່ ຟັງເບິ່ງມື້ອື່ນມື້ຮື ຄັນບໍ່ມາອີກ ອ້າວ ວ່າຊັ້ນ ຕາມຫາອີກແລ້ວພີ່ນ້ອງເອີຍ. ໃຫ້ນ້ອງດາວເຮັດເອງບັດນີ້ພີ່ນ້ອງເອີຍເນາະ. ແຕ່ວ່າທາງອັນນີ້ເງິນເພິ່ນຍັງບໍ່ໄດ້ໃຫ້ບໍ່? ບໍ່ວຽງໃຫ້ແລ້ວ ຄ່າສ້າງ ຍັງບໍ່ຈັກບໍ່? ໃຫ້ແຕ່ຄ່າເຊົ່າ. ເຮີ້ຍ ເນາະ ໃຄຢູ່ດອກຊັ້ນພີ່ນ້ອງເອີຍເນາະ ຍັງຜູ້ຊ່ວຍແນະ ງຽບກິບເລີຍເນາະ. ເຮັດກິນຫຍັງຊັ້ນມື້ນີ້? ປີ້ງໄປນຳ ເຮັດໄປນຳ. ຄັນວ່າເອື້ອຍເພິ່ນມາຍັງວ່າ ກິນສີມືເອື້ອຍເພິ່ນແລ້ວເນາະ. ພໍໄດ້ອັນນ່າ ກິນນຳກັນ ພໍໄດ້ອີ່ມ. ໄປຊະເດີ ມີແຕ່ດີໃຈນຳແຫຼະ ມີແຕ່ວ່າໃຫ້ນ້ອງພັກຜ່ອນກ່ອນເນາະ. ຄັນຊິອອກມາຂ້າງນອກ ຄັນຊິວ່າຈັ່ງໃດ ເຮົາເອງໃນເລື່ອງການງານເຮົານີ້ກະທາງຊ່າງເພິ່ນຍັງບໍ່ທັນມາເຮັດເນາະ. ແມ່ນ. ຄັນເຮົາຊິມາເຮັດກ່ອນເພິ່ນ ຫຼືວ່າຈັ່ງໃດ ດຽວມັນຊິຜິດສູດເພິ່ນໄດ໋ເນາະ. ໂດຍ. ມີແຕ່ວ່າຟັງເບິ່ງສະພາບການມັນ ຄັນວ່າຊ່າງເພິ່ນມາເຮັດແລ້ວ ເຮົາຈັ່ງວ່າຄ່ອຍຈັບຄ່ອຍບາຍໃສ່ເພິ່ນເນາະນ້ອງເນາະ. ໂດຍ. ໄປຊະນ້ອງ ໄປ. ສະບາຍດີ ສະບາຍດີ. ໂອເຄ ພັກຜ່ອນໃຫ້ພຽງພໍ. ໄປຊັ້ນ FC ທຸກໆທ່ານເນາະ ມື້ນີ້ກໍໄດ້ ດຽວຊິຖ່າຍຄລິບໃຫ້ກັບ FC ໄດ້ເບິ່ງໄດ້ຊົມ. ໃນເລື່ອງເຮືອນຊານດັນແປ້ນນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງໆເພິ່ນຍັງບໍ່ທັນແລ້ວ ບໍ່ທັນທົ່ວເນາະ. ໃນເລື່ອງຂອງທາງບ້ານນ້ອງສາລາແດ່ ບ້ານນ້ອງດາວເນາະ ບ້ານນ້ອງເສືອທອງ. ແຕ່ວ່າໃນເລື່ອງຂອງທາງນ້ອງດາວນະ ຢູ່ໃນສວນບໍ່ຊິດນະ ໂອ້ ເນາະ ດີໃຈແລ້ວ ໄດ້ຮັບງານເຕັມທີ່ແລ້ວ ພີ່ນ້ອງເອີຍເນາະ. ເອົາ ໄປຊະ ຈັ່ງໃດກໍໄດ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງ FC ທຸກໆທ່ານ ປາສະຈາກໂລກໄພໄຂ້ເຈັບທຸກປະການເນາະ. ຄິດເງິນຂໍໄດ້ເງິນເດີ ພີ່ນ້ອງເດີ ຄິດຄຳຂໍໄດ້ຄຳ ລ່ຳລວຍ ລ່ຳລວຍ ສິ່ງທີ່ສຳຄັນທີ່ສຸດເນາະ ຢ່າຟ້າວກົດຂ້າມໂຄສະນາບໍ່ຈິດເດີ ພີ່ນ້ອງເດີ. ເຈັບປາກ ພີ່ນ້ອງເອີຍເນາະ ມັນຮ້ອນໃນ ມັນຮ້ອນ ຍາມຮ້ອນ ໂອ້ ມີແຕ່ເປັນແນວນີ້ບໍ່ຈິດເອງ ເວົ້າກໍຍາກ ມັນກໍຍິ້ມບໍ່ໄດ້ແຫຼະ ພີ່ນ້ອງເອີຍເນາະ ມັນກໍໜ້າບູດໃສ່ FC ແຫຼະ ອັນນີ້ເນາະ ມັນເຈັບ ພີ່ນ້ອງເນາະ ເຈັບປາກ ເປັນເລື້ອຍບໍ່ຈິດນະເນາະ ເລື່ອງຮ້ອນໃນນີ້ເນາະ. ໄປຊັ້ນ ພີ່ນ້ອງເອີຍ FC ຢູ່ດີມີແຮງ ລວຍໆ ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ສະບາຍດີ ສະບາຍດີ ຢູ່ດີມີແຮງເດີ ພີ່ນ້ອງເດີ.